ຕອນນີ້ເຮົາກະມາຮອດເຂດໂຮງງານໂຄຄາໂຄລາ. ໂຄຄາໂຄລານີ້ກະມີຢູ່ທົ່ວໂລກແຫຼະທ່ານຜູ້ຊົມ, ແຕ່ວ່າຈຸດທີ່ທ່ານຜູ້ຊົມເຫັນຕອນນີ້ກະຄືຕັ້ງຢູ່ທີ່ເມືອງໄຊທານີ ແຖວທ່າງ່ອນ ນະຄອນຫຼວງວຽງຈັນ. ໂຄຄາໂຄລາ. ກະໃກ້ໆກັນກັບອັນນ່າທ່າງ່ອນເດີທ່ານຜູ້ຊົມ, ໃກ້ໆກັບຂົວທ່າງ່ອນ. ຕອນນີ້ເຮົາກະມາຮອດຂົວທ່າງ່ອນ. ຂົວທ່າງ່ອນນີ້ເບິ່ງຈັ່ງໃດກະມີສະເໜ່ ມີມົນສະເໜ່ທ່ານຜູ້ຊົມ, ມີສະເໜ່ ເຮືອນແພເຕັມຢູ່ນີ້ ຢູ່ນີ້ ມີມົນສະເໜ່ງາມກໍເປັນເອກະລັກດີຫັ້ນນະ. ເຈົ້າ ອ້າວ ຖືວ່າເຮົາຮອດນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍ. ຕອນນີ້ເຮົາກະຢູ່ທີ່ເມືອງໄຊທານີ ເຂດທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ. ກະຫ່າງຈາກຕົວເມືອງແທ້ໆນີ້ກະຊິປະມານເທົ່າໃດວະ 30 40 50 ກິໂລແມັດໄດ້ທ່ານຜູ້ຊົມ, ປະມານນີ້ແຫຼະ. ໂອເຄ ນີ້ ເອົາລະທ່ານຜູ້ຊົມ ກະຊິຂໍຈົບຄລິບສຳລັບການເດີນທາງໃນຄັ້ງນີ້. ຫວັງວ່າທ່ານຜູ້ຊົມຄົງຈະຖືກໃຈ, ຖ້າຖືກໃຈກະຢ່າລືມເດີ ເປັນກຳລັງໃຈໃຫ້ການຕິດຕາມຮັບຊົມ, ກົດໄລ ກົດແຊ ຫຼື ກົດຊັບສະໄຄຣ ແລ້ວເຮົາກໍຈະມາເຈີກັນໃນຄລິບຕໍ່ໄປທ່ານຜູ້ຊົມ. ລົດໄຟຟ້າເດີ. ຕະຫຼາດທ່າງ່ອນ ອັນນີ້ກໍຖືວ່າເປັນຕະຫຼາດໃໝ່ ແຕ່ວ່າກໍຕັ້ງຢູ່ບ່ອນເກົ່າຫັ້ນລະ ຕັ້ງແຕ່ວ່າເຮັດໃໝ່. ຕະຫຼາດໃຫຍ່ ເປັນຕະຫຼາດໃຫຍ່ແລ້ວເດ້. ແຕ່ກ່ອນຕະຫຼາດນ້ອຍໆ ຕະຫຼາດອັນບໍ່ມາດຕະຖານ ແຕ່ວ່າດຽວນີ້ກະຖືວ່າໄດ້ຕະຫຼາດມາດຕະຖານແລ້ວ ທ່າງ່ອນນີ້ກະ ມັນກະຄ່ອຍໆຈະເລີນພັດທະນາໄປເບິດເລີຍທ່ານຜູ້ຊົມ. ສະດວກສະບາຍໝົດແລ້ວ. ທີ່ຖະໜົນເສັ້ນທາງທ່າງ່ອນນີ້ກະ ໂອ້ ແຄບໆເດ້ ແຕ່ວ່າດຽວນີ້ນີ້ກວ້າງຂວາງອອກ. ແຫຼະ ເວລາແກ່ເຄື່ອງ ແກ່ຫີນ ແກ່ຫຍັງຫັ້ນນະ ໃສ່ຜ້າບັດ ມັນມັກຕົກເຫ່ຍໃສ່ຖະໜົນຫົນທາງ. ໂຕນີ້ສຳຄັນເລີຍ ກໍຄວນຕ້ອງໄດ້ແບບວ່າເສຍສະຫຼະເວລາໜ້ອຍໜຶ່ງຫັ້ນແຫຼະ ເພື່ອສ່ວນລວມ. ມັນກໍບໍ່ເຮັດໃຫ້ເສຍຫີນຊາຍຂອງຕົວເອງແດ່ ແລ້ວກໍບໍ່ເຮັດໃຫ້ຫີນຊາຍມັນຟົ້ງ ມັນເຫ່ຍຕາມຖະໜົນຫົນທາງ ມັນບໍ່ຈົບບໍ່ງາມເນາະ. ກໍຝາກໄວ້ເດີ ຜູ້ປະກອບການ.ເຈົ້າ ສຳລັບເມືອງໄຊທານີໃນປັດຈຸບັນນີ້ ທ່ານຜູ້ຊົມ ມີຫຼາຍຢ່າງທີ່ພິເສດຂຶ້ນຫຼາຍເດ້. ຖະໜົນຫົນທາງນີ້ກະກວ້າງຂວາງ ມີລົດໄຟຄວາມໄວສູງ ສະຖານີລົດໄຟ ມີໂຄງການສະໜາມກິລາແຫ່ງຊາດ ແລ້ວກະໂຄງການອີ່ຫຍັງກໍ ໂຄງການສວນວັດທະນະທຳລ້ານຊ້າງທີ່ເກີດໃໝ່ຕໍ່ໜ້າກັບສະໜາມກິລາແຫ່ງຊາດນັ້ນ ຖືວ່າເກີດຂຶ້ນເປັນຈຳນວນຫຼວງຫຼາຍເພີ່ມຂຶ້ນ. ໂຄງການໃໝ່ໆນີ້ເກີດຂຶ້ນ ເກີດຂຶ້ນ ເຮົາກໍເຫັນໄດ້ເຖິງການປ່ຽນແປງຫຼາຍຢ່າງຢູ່ກັນ. ອັນນີ້ແມ່ນເຮົາເຫັນຕົວຈິງໄດ໋ ບໍ່ແມ່ນວ່າເຮົາຫາວມາຍ້ອງ. ຄັນປຽບທຽບໃສ່ແຕ່ກ່ອນຫັ້ນນະ ຄວາມໝາຍກໍ ຄັນວ່າບໍ່ມີຫຍັງເກີດຂຶ້ນ ກໍສະແດງວ່າມັນບໍ່ພັດທະນາ. ອັນນີ້ກໍຖືວ່າມີຫຼາຍສິ່ງຫຼາຍຢ່າງເກີດຂຶ້ນ ເຮົາກໍສາມາດເອີ້ນໄດ້ວ່າຄ່ອຍພັດທະນາໄປເທື່ອລະກ້າວ. ຜູ້ສາວງາມເນາະ ຜູ້ສາວ ສາວໄຊທານີ. ມີໄດ໋ເພງສາວໄຊທານີ. ຕອນນີ້ນີ້ ຫ້ອງລາຫ້ອງການ ກະຊວງຫຍັງຕ່າງໆນີ້ ຖືວ່າກະໄດ້ມາສ້າງຢູ່ທີ່ຖະໜົນເສັ້ນນີ້ຫຼາຍເດ້ທ່ານຜູ້ຊົມ. ນີ້ສັງເກດເຫັນຢູ່ເບື້ອງນີ້ ກະຊວງ ຫຼາຍກະຊວງຖືວ່າໄດ້ຍ້າຍ, ບາງກະຊວງກະຍັງບໍ່ທັນໄດ້ຍ້າຍ ແຕ່ວ່າເຮັດເສັ້ນທາງນັ້ນ ແຕ່ວ່າເຮັດອາຄານໄວ້ເບິດແລ້ວນີ້ ເຫັນບໍ່ນີ້? ມີກະຊວງຍຸຕິທຳນີ້ກະມາແລ້ວນີ້ ມີກະຊວງຍຸຕິທຳ ແລ້ວກະກະຊວງຫຍັງ ກະເລີ່ມຂະຫຍາຍຕົວເມືອງອອກມາສູ່ຊານເມືອງຫຼາຍແລ້ວ ກະເຮັດໃຫ້ການສັນຈອນຢູ່ພາຍໃນບໍ່ແອອັດເກີນໄປ ຖືວ່າເປັນຈຸດດີ. ແລ້ວກະກະຊວງຫຍັງອີກບັກໃຫຍ່ໜຶ່ງ ແຕ່ວ່າສ້າງຍັງບໍ່ທັນແລ້ວເທື່ອດອກ. ແຖວນີ້ກະຈຸດທີ່ຈະມາຮອດດົງໝາກຄາຍ ກະເຫັນໄດ້ວ່າການປ່ຽນແປງຫຼາຍ. ເລິກເຂົ້າໄປໃນເພິ່ນກະມີນະ ເພາະວ່າດຽວນີ້ເພິ່ນມີທາງໃຫຍ່ທີ່ຕັດໄປໃສ່ທາງພຸ້ນໃດ໋ ແຕ່ວ່າກໍຍັງບໍ່ທັນໄດ້ປູຢາງ ແຕ່ວ່າເປັນແລ້ວເສັ້ນທາງໃຫຍ່ໄປ ກະຊິຂະຫຍາຍໄປເລື້ອຍໆແຫຼະ. ບ່ອນໃດທີ່ວ່າມີຫ້ອງລາຫ້ອງການ ສຳນັກງານຫຍັງຕ່າງໆໄປຕັ້ງ ມັນກະລະນັບມື້ນັບເລີ່ມຈະເລີນ ແລ້ວກະຂະຫຍາຍອອກໄປເທື່ອລະໜ້ອຍລະໜ້ອຍອອກໄປ ນີ້ປະມານນັ້ນລະ. ເຈົ້າ ໂອເຄ ທ່ານຜູ້ຊົມ ສຳລັບຄລິບນີ້ ນັບຕັ້ງແຕ່ຕະຫຼາດດົງໝາກຄາຍໄປແທ້ນີ້ກະເຄີຍຖ່າຍວິດີໂອ ຖ່າຍຄລິບໃຫ້ທ່ານຜູ້ຊົມໄດ້ເບິ່ງແລ້ວ ແອດມິນກະຊິບໍ່ຖ່າຍຄລິບຕໍ່ໄປ ກະມີແຕ່ເຮົາໄດ້ບາງຈຸດບາງບ່ອນນີ້ເດ້ ເອົາແຕ່ບາງບ່ອນໃຫ້ທ່ານຜູ້ຊົມເບິ່ງ ສຳລັບອັນທີ່ວ່າໄດ້ໄປເບິ່ງອີກ ຖືວ່າທ່ານຜູ້ຊົມໄດ້ເບິ່ງຫຼາຍເທື່ອແລ້ວ ຢ້ານທ່ານຜູ້ຊົມລຳຄານ ກະຊິເທົ່ານີ້ກ່ອນເດີ. ເອົາ ຂໍອະນຸຍາດວາງຄລິບ ຈົບຄລິບໄວ້ເທົ່ານີ້ ຂອບໃຈ ສະບາຍດີ.